ທ່ານເຄີຍຍົກ CPU ແລ້ວຫຼືບໍ່? ທ່ານເຮັດ CPU ເປັນແລ້ວຫຼືບໍ່? ເປັນຫຍັງພວກເຮົາຈຶ່ງມາຕ້ອງມາຍົກ CPU? CPU ຄືໂປຣເຊສເຊີ ໂຕປະມວນຜົນຂອງຄອມພິວເຕີ ແລະ ໂທລະສັບມືຖື. ຖ້າທຽບໃສ່ມະນຸດກໍປຽບດັ່ງສະໝອງ. ການເຮັດ CPU ແມ່ນຂັ້ນຕອນການແປງແບບແອດວານ. ຄົນທີ່ຈະສາມາດເຮັດໄດ້ຕ້ອງຜ່ານຂັ້ນຕອນການຝຶກ ແລະ ການຮຽນ ແລະ ປະສົບການອັນຍາວນານ. ສຳລັບຄລິບນີ້ ຖ້າທ່ານຢາກຍົກ CPU ເປັນ ມາເບິ່ງໄດ້ເລີຍ. ເຮົາຈະອະທິບາຍຂັ້ນຕອນ ແລະ ລາຍລະອຽດຕ່າງໆໃນການເຮັດ ໃຫ້ເພື່ອນຊ່າງໄດ້ມາຮັບຊົມ ແລະ ຮັບຟັງເອົາຄວາມຮູ້ໄປນຳກັນເນາະ. ຄລິບນີ້ຄວາມຍາວຢູ່ 10 ນາທີເນາະ, ຖ້າທ່ານຕັ້ງໃຈຟັງຈະໄດ້ຄວາມຮູ້ຫຼາກຫຼາຍ. ສຳລັບຄລິບນີ້ເຮົາຈະຍົກ CPU iPhone 11 Pro Max ໃຫ້ທຸກທ່ານໄດ້ເບິ່ງນຳກັນເນາະ. ກ່ອນເຮົາຈະຍົກ CPU ທຸກເທື່ອເນາະ, ເຮົາຕ້ອງລອກສະຕິກເກີບັງຊັອກເກັດອອກກ່ອນ ແລະ ແຜ່ນຮອງກັນກະແທກຢູ່ດ້ານຫຼັງເນາະ, ພວກນີ້ຕ້ອງໄດ້ເອົາອອກເນາະ. ຖ້າບໍ່ເອົາອອກ ເວລາເຮົາຜ່າບອດ ມັນຈະໃຊ້ເວລາດົນ ເພາະວ່າຄວາມຮ້ອນຈະໄປສະສົມຢູ່ແຜ່ນໂຕນີ້. ຂັ້ນຕອນຕໍ່ໄປ ເຮົາຈະມາທຳການແຍກບອດເທິງ ແລະ ບອດລ່າງອອກຈາກກັນເນາະ, ໃຊ້ຄວາມຮ້ອນ 380 ອົງສາ ລົມເບີ 6 ເນາະ. ພະຍາຍາມວອມອ້ອມໆຕົວເມນບອດເນາະ, ໃຫ້ຄວາມຮ້ອນກະຈາຍໄປທົ່ວເມນບອດ. ການຍົກຄວາມຮ້ອນດ້ວຍຮອດແອເນາະ, ຂໍ້ຄວນລະວັງຄືຕ້ອງສະວິງຄວາມຮ້ອນໃຫ້ໄດ້. ພະຍາຍາມບັງຄັບຄວາມຮ້ອນ ບໍ່ໃຫ້ຄວາມຮ້ອນແຊ່ດົນເນາະ. ຫຼັງຈາກຄວາມຮ້ອນເຖິງ ເມນບອດກໍຈະແຍກອອກມາແບບງ່າຍໆເນາະ. ຫຼັງຈາກນັ້ນເຮົາມາທຳການອະນາໄມເອົາຊິລິໂຄນກັນຄວາມຮ້ອນນີ້ອອກກ່ອນ. ບໍ່ໃຫ້ໂຕຊິລິໂຄນດຳໆນີ້ໄປຖືກຂາຂອບບອດເນາະ, ຖ້າວ່າມັນໄປຖືກຂາຂອບບອດ ຈະເຮັດໃຫ້ຕະກົວດ້ານເນາະ, ສັບກໍຍາກ ແລ້ວກໍບອນຂາຈະຕິດຍາກເນາະ. ຂັ້ນຕອນຕໍ່ໄປເນາະ ເຮົາຈະມາທຳການເຄຍກາວອ້ອມໆ CPU ກ່ອນເນາະ. ຂັ້ນຕອນການເຄຍກາວ ເຮົາຈະໃຊ້ຄວາມຮ້ອນຢູ່ປະມານ 280 ອົງສາເນາະ, ລົມເບີ 6 ຮອດແອ ຄລິກ 58DW ພາດເນາະ, ຮອດແອລຸ້ນເກົ່າເນາະ. ການຂູດກາວ ຂ້ອຍຈະໃຊ້ມີດເບີ 11 ປາຍໃໝ່ເນາະ, ທຳການຄ່ອຍໆເຊາະເອົາກາວອອກຈາກຂອບເນາະ. ຂັ້ນຕອນການເຊາະຄວນລະວັງເນາະ, ຢ່າໃຫ້ C ຫຼືວ່າ R ຫຼຸດອອກເນາະ. C ແລະ R ຢູ່ຂ້າງ CPU ເນາະ ຈະເປັນ CR ລາຍຄຳສັ່ງ ຫຼືວ່າ C ແຄບປິ້ງເນາະ. ຖ້າມີການຫຼຸດອອກເນາະ ເຄື່ອງຈະເປີດບໍ່ຕິດເລີຍທັນທີ. ຖ້າເປັນ C ກອງກະແສກ່ຽວກັບລາຍໄຟ V ຊີເມນ ຖ້າຫຼຸດອອກກໍບໍ່ເປັນຫຍັງເນາະ, ໂຕນີ້ກໍເອົາອອກໄດ້. ສ່ວນຫຼາຍເນາະ ບອດລຸ້ນ iPhone ໃໝ່ໆເນາະ ຈຸດຕຳແໜ່ງ C ຫຼືວ່າ IC ເນາະ ຈະຢູ່ບຽດກັນ ຕິດກັນເລີຍ, ເຮັດໃຫ້ເວລາຖອດອອກປ່ຽນຖ່າຍຈະຍາກເນາະ. ດັ່ງນັ້ນເຮົາຕ້ອງໄດ້ຝຶກເລື້ອຍໆເນາະ ເພື່ອບໍ່ໃຫ້ລືມເທັກນິກ ແລະ ວິທີການເຮັດ. ຂັ້ນຕອນນີ້ເຮົາກຳລັງຈະຍົກເນາະ, ໃຊ້ຄວາມຮ້ອນຢູ່ 340 ອົງສາເນາະ, ລົມແມ່ນບິດຈ້ຳເລີຍເນາະ, ເປົ່າໄປວົນເລື້ອຍໆເນາະ, ໃຊ້ປາຍຮອດແອເບີໃຫຍ່ສຸດເນາະ. ຫຼັງຈາກເປົ່າເນາະ ສັງເກດເບິ່ງຝັກເນາະ, ຖ້າວ່າຝັກມັນເດືອດປະມານ 10 ວິເນາະ ໃຫ້ແຍ່ເຂົ້າໄປເລີຍເນາະ. ຫຼັງຈາກນັ້ນ CPU ກໍຈະເດ້ງອອກມາເອງເນາະ. ຫຼັງຈາກຍົກອອກມາແລ້ວ ເຮົາກໍມາສັງເກດເບິ່ງຂາມັນເນາະວ່າຄົບຫຼືບໍ່. ຂາພວກນີ້ມີຄວາມລະອຽດອ່ອນເນາະ, ຖ້າວ່າຄວາມຮ້ອນບໍ່ເຖິງເນາະ ຍົກຈະເຮັດໃຫ້ຂາຫຼຸດອອກງ່າຍເນາະ. ຖ້າວ່າເຮົາເປົ່າຄວາມຮ້ອນເກີນ ກໍຈະເຮັດໃຫ້ຂາຫຼຸດອອກງ່າຍເຊັ່ນກັນ. ດັ່ງນັ້ນ ການຍົກແຕ່ລະເທື່ອເຮົາຕ້ອງຈັບຈຸດໃຫ້ໄດ້, ເຮັດຕາມເທັກນິກເກົ່າທີ່ເຮົາເຄີຍເຮັດມາ, ເພາະວ່າຖ້າເຮົາເຮັດພາດເທື່ອດຽວ ອາດຈະເຮັດໃຫ້ເສຍເງິນໄດ້. ຫຼັງຈາກເຮົາຍົກອອກມາແລ້ວ ເຮົາມາທຳການແລກຕະກົວເບີ 138 ເພາະວ່າຕະກົວທີ່ມາຈາກໂຮງງານເປັນຕະກົວ 220 ອົງສາ ຈະເຮັດວຽກຍາກເວລາຂູດກາວ. ຖ້າເຮົາແລກຕະກົວແລ້ວ ເວລາເຮົາຂູດກາວ ຕະກົວກໍຈະເປື່ອຍລະລາຍໄວເນາະ, ບໍ່ເຮັດໃຫ້ຂາຫຼຸດອອກງ່າຍ. ຄ່ອຍໆຂູດເນາະ, ຢ່າໃຫ້ຫົວແລ້ງໄປຊູນເອົາ CRL ຢູ່ດ້ານຂ້າງຫຼຸດອອກນຳເນາະ, ເພາະວ່າຈະເຮັດໃຫ້ເສຍເວລາເນາະຕອນວາງ. ຂັ້ນຕອນເກັບກາວນີ້ຕ້ອງເຮັດໃຫ້ລະອຽດທີ່ສຸດເນາະ. ກາວ ຖ້າວ່າມັນສູງຫຼາຍ ມັນອາດຈະຄ້ຳເມັດ, ເວລາເຮົາວາງອາດຈະບໍ່ຕິດເນາະ. ຖ້າວ່າມັນຍັງມີຫຼາຍຕາມຂອບເນາະ, ເວລາເຮົາວາງ ມັນອາດຈະໄປບຽດເມັດ, ຄ້ຳເມັດ, ເຮັດໃຫ້ບາງຂາອາດຈະບໍ່ຕິດເນາະ. ສະນັ້ນເນາະ ສຳຄັນຫຼາຍເນາະຂັ້ນຕອນນີ້. ຫຼັງຈາກເຮົາທຳການຂູດກາວຮຽບຮ້ອຍແລ້ວ, ເຮົາມາທຳການອະນາໄມເນາະ, ແລ້ວກໍຈະມາເກັບລາຍລະອຽດອີກຄັ້ງຮອບທີສອງ ໂດຍການເອົາລວດທອງເນາະ ສັບຂາຕະກົວເນາະ ໃຫ້ລຽບ ແລະ ງາມ. ຂັ້ນຕອນການສັບເນາະ ກໍຈະຊ່ວຍໃຫ້ກາວພວກທີ່ວ່າເປັນເສດນ້ອຍໆເນາະ ຫຼຸດອອກມານຳ. ການສັບນີ້ກໍຕ້ອງສຳຄັນເນາະ, ຕ້ອງໃຫ້ລວດ ແລະ ປາຍຫົວແລ້ງຮ້ອນພ້ອມກັນເນາະ. ຖ້າວ່າລວດບໍ່ຮ້ອນ ແລະ ປາຍຫົວແລ້ງບໍ່ຮ້ອນ ມັນຈະໄປດຶງລາຍພວກນີ້ຫຼຸດອອກມາງ່າຍ. ດັ່ງນັ້ນ ຂັ້ນຕອນການສັບເນາະ ບໍ່ຕ້ອງຟ້າວເນາະ, ໃຫ້ແຊ່ຫົວແລ້ງກັບລວດເນາະ ໃສ່ຝັກໃຫ້ພໍດີ. ຖ້າຄວາມຮ້ອນມັນເຖິງເນາະ ມັນຈະຫຼຸດອອກງ່າຍດາຍ. ຂັ້ນຕອນຕໍ່ໄປ ເຮົາຈະມາເຄຍກາວອ້ອມໆຂ້າງເມັດເນາະ. ກາວພວກນີ້ຍັງເຫຼືອຢູ່ທີ່ວ່າເຮົາໃຊ້ຫົວແລ້ງຂູດອອກບໍ່ໄດ້ເນາະ. ເຮົາຕ້ອງໃຊ້ຄວາມຮ້ອນປະມານ 270 ແລ້ວຂູດຄ່ອຍໆອອກເນາະ ໃຫ້ມັນລະອຽດ ແລະ ງາມ ເພື່ອຕອນວາງເນາະ ຈຶ່ງບໍ່ໄດ້ເສຍເວລາ. ຄ່ອຍໆເຄຍກາວພວກນີ້ເນາະ ໃຫ້ລະອຽດເນາະ. ເ ຮົາມາສັງເກດຕາມຈຸດເນາະ ຕ່າງໆເນາະ ໃຫ້ຂູດອອກໝົດເນາະ. ກາວຕຳແໜ່ງເມັດ IC ຢູ່ທ້ອງເມັດ CPU ພວກນີ້ເຮົາກໍຕ້ອງໄດ້ຂູດອອກເນາະ ເວລາວາງເນາະ ຕ້ອງໃຫ້ມັນລົງບລັອກພວກນີ້ໄດ້ເນາະ ເວລາວາງຈຶ່ງບໍ່ຄ້ຳເມັດ. ຂັ້ນຕອນຕໍ່ໄປເຮົາຈະມາສັບລອບທີສອງເນາະ ເກັບລາຍລະອຽດອີກເທື່ອໜຶ່ງເນາະ ບາງຂາທີ່ຍັງສູງຢູ່ເນາະ. ການເຮັດ CPU ໂຕຈິງແລ້ວ ຖ້າວ່າເຮັດແບບໃຫ້ລະອຽດ ແລະ ງາມເນາະ ໃຊ້ເວລາຢູ່ປະມານງານລະຊົ່ວໂມງໜຶ່ງເນາະ. ຖ້າເຮັດດ້ວຍຄວາມວ່ອງໄວເນາະ ບໍ່ເກີນ 15 ນາທີຫາ 20 ນາທີ, ແຕ່ຄວາມລະອຽດ ແລະ ຄວາມງາມບໍ່ສູ້ການເຮັດແບບຊ້າເນາະ. ຖ້າໄດ້ລາຄາທີ່ສູງ ແລະ ປະກັນດົນເນາະ ເຮົາຕ້ອງເຮັດໃຫ້ລະອຽດໃຫ້ລູກຄ້າ ເພື່ອບໍ່ໃຫ້ງານເຄມຕີກັບງ່າຍ. ການເຮັດວຽກພວກນີ້ຕ້ອງຝຶກກັບຄວາມອົດທົນ ແລະ ສູ້ກັບໃຈໂຕເອງ. ແຕ່ຖ້າເຮົາເຮັດໄດ້ກໍແລກກັບມູນຄ່າເງິນທີ່ສູງ. ງານໜຶ່ງຖ້າບໍ່ໄດ້ກຳໄລຮອດ 2000 ບາດ ພວກເຮົາຈະບໍ່ເຮັດ, ເພາະມັນບໍ່ຄຸ້ມກັບຄ່າວິຊາ, ຄ່າຮຽນ, ຄ່າເຄື່ອງມື ແລະ ຄ່າປະສົບການຂອງພວກເຮົາ ແລະ ເວລານັ້ນຄືສິ່ງສຳຄັນ. ຕໍ່ໄປເຮົາຈະມາທຳການເຄຍກາວໃສລອບໆຊີພວກນີ້ອອກກ່ອນ. ກາວໃສພວກນີ້ ຖ້າວ່າມັນຖືກຄວາມຮ້ອນ ມັນຈະເກີດການຫົດໂຕ ແລະ ຈະເຮັດໃຫ້ຊີ ຫຼື RL ດ້ານຂ້າງຫຼຸດອອກງ່າຍ. ສະນັ້ນເຮົາຕ້ອງໄດ້ເຄຍອອກກ່ອນແຕ່ທີແລກ. ຫຼັງຈາກນັ້ນເຮົາຈະມາທຳການແປງຊີໂຕທີ່ວ່າມັນລອຍອອກ, ເປົ່າຄວາມຮ້ອນລົງໄປແລ້ວເຄຍກັບຊົງຮູບເກົ່າຄືນ. ຕໍ່ໄປມາສັງເກດອີກລອບໆເທື່ອໜຶ່ງວ່າມີຈຸດບົກຜ່ອງບ່ອນໃດບໍ່. ຖ້າວ່າຍັງມີບ່ອນທີ່ຍັງບໍ່ໄດ້ຂູດກາວ ກໍຕ້ອງທຳການຂູດໃຫ້ລະອຽດອີກລອບ. ຫຼັງຈາກນັ້ນມາເຊັກອີກລອບຄືນອີກບາດໜຶ່ງເນາະ. ຖ້າວ່າໂອເຄແລ້ວ ຖືວ່າຜ່ານເນາະ. ຕໍ່ໄປເຮົາຈະມາທຳການແລກຕະກົ່ວທີ່ເມັດ CPU ເນາະ. ເອົາເມັດ CPU ຈັບໃສ່ກັບໂຕຈັບບອດເນາະ ແລ້ວກໍໃສ່ຝັກລົງໄປ ແລກຕະກົ່ວ ໃສ່ຕະກົ່ວເບີ 138 ເນາະ ເພື່ອແລກຂາໃຫ້ CPU ເປັນຂາຕະກົ່ວອ່ອນ ເພື່ອຈະທຳການຂູດກາວໄດ້ງ່າຍຂຶ້ນ. ແລກຕະກົ່ວໃຫ້ທົ່ວທຸກຂາ. ຂັ້ນຕອນການແລກຕະກົ່ວບໍ່ຈຳເປັນຕ້ອງແຊ່ຫົວແລ້ງດົນ ເພາະອາດຈະເຮັດໃຫ້ CPU ນັອກໄດ້. ໃຫ້ແຊ່ຫົວແລ້ງປະມານ 3 ຫາ 4 ວິແລ້ວຍົກຫົວແລ້ງຂຶ້ນ. ຫຼັງຈາກເຮົາແລກຕະກົ່ວເປັນເບີອ່ອນແລ້ວ, ຂັ້ນຕອນຕໍ່ໄປເຮົາກໍທຳການຂູດກາວ, ໃຊ້ຄວາມຮ້ອນຢູ່ປະມານ 310 ອົງສາເນາະ, ໃສ່ຝັກລົງໄປແລ້ວເປົ່າໃຫ້ກາວເກີດການອ່ອນໂຕ ແລ້ວຄ່ອຍໆຂູດເນາະ. ສັງເກດເວລາເຮົາຂູດເນາະ ຂາເມັດ CPU ຈະບໍ່ຫຼຸດເນາະ ເພາະວ່າຂາເມັດ CPU ຈະເປັນຕະກົ່ວອ່ອນແລ້ວ ເວລາເຮົາຂູດລົງໄປເນາະ ມັນກໍຈະເຮັດໃຫ້ຂາ CPU ອ່ອນໂຕເນາະ ແລ້ວກໍຈະບໍ່ຫຼຸດງ່າຍ. ແຕ່ກໍບໍ່ຈຳເປັນຕ້ອງໃຊ້ແຮງເນາະ ຖ້າວ່າເຮົາໃຊ້ແຮງກົດຫຼາຍ ອາດຈະເຮັດໃຫ້ຂາຫຼຸດອອກກໍເປັນໄປໄດ້. ສະນັ້ນຕ້ອງໃຊ້ຄວາມນິ່ງຄວາມເບົາຂອງປະສົບການຂອງເຮົາ. ຫຼັງຈາກຂູດລຽບຮ້ອຍແລ້ວ ເຮົາຈະໃຊ້ແປງໄມ້ເນາະ ຈະໃຊ້ນ້ຳຢາທິນເນີຂັດໆ. ຂັ້ນຕອນຕໍ່ໄປເຮົາຈະສັບຂາໃຫ້ລຽບ ແລະ ບ່ອນງ່າຍເນາະ. ຂັ້ນຕອນການສັບພວກນີ້ຕ້ອງອາໄສຄວາມຊຳນານເນາະ ບໍ່ໃຫ້ແຊ່ລວດສັບໄວ້ດົນ. ຖ້າແຊ່ດົນອາດຈະເຮັດໃຫ້ເມັດຕາຍໄດ້ເນາະ ຄວນສັບໄວໆ ແລະ ບໍ່ເຮັດໃຫ້ຂາຫຼຸດ. ຫຼັງຈາກສັບແລ້ວ ເຮົາມາທຳການອະນາໄມອີກລອບ ເກັບລາຍລະອຽດຄາບກາວທີ່ຍັງເຫຼືອຢູ່ເມັດຕາມແຕ່ລະຈຸດທີ່ເຮົາສັງເກດເຫັນ. ຕໍ່ໄປເນາະ ເຮົາກໍທຳການອະນາໄມກາວຢູ່ຂອບເມັດເນາະ. ກາວຢູ່ຂອບນີ້ສຳຄັນຫຼາຍເນາະ ຖ້າວ່າເຮົາບໍ່ຂູດອອກເນາະ ມັນຈະໄປຄ້ຳ CRL ຕອນວາງເນາະ ອາດຈະວາງບໍ່ຕິດ. ຕໍ່ໄປເຮົາຈະໃຊ້ທິດຊູເນາະ ຮອງເພື່ອທຳການບອນ. ທິດຊູຊ່ວຍໃນການລະບາຍຄວາມຮ້ອນໄດ້ດີເນາະ ສະນັ້ນຈະເລືອກທິດຊູໃນການຮອງຕອນບອນເນາະ ແລ້ວກໍສາມາດຍຶດເພດໄດ້ດີກວ່າບລັອກເນາະ. ຂ້ອຍຈະໃຊ້ເພດອັນປົກກະຕິເນາະ ບໍ່ແມ່ນເພດຂອງສະເພາະ CPU ເປັນເພດທົ່ວໄປເນາະ. ວາງເພດໃຫ້ຕົງ ແລ້ວໃສ່ຕະກົ່ວເບີ 180 ໃນການບອນເນາະ. ຫຼັງຈາກເຮົາອັດຕະກົ່ວລົງໄປແລ້ວ ໃຫ້ເຊັດໂດຍແພຂາວເນາະ ບໍ່ໃຫ້ມີຄາບຕະກົ່ວບົນໜ້າເພດ. ເປົ່າຄວາມຮ້ອນລົງໄປປະມານ 300 ອົງສາເນາະ ລົມເບີ 1 ເນາະ. ຈັງຫວະຕອນບອນເນາະ ພະຍາຍາມເຮັດໃຫ້ເພດແອນຢູ່ຕະຫຼອດເນາະ ຢ່າໃຫ້ເພດໂກ່ງ. ຖ້າເພດໂກ່ງຈະເຮັດໃຫ້ຕະກົ່ວລອດໃສ່ກັນເນາະ. ອັນນີ້ເຮົາບອນເປັນທີ່ລຽບຮ້ອຍແລ້ວ ຂາກໍອອກມາສະເໝີກັນ. ຂັ້ນຕອນຕໍ່ໄປເຮົາຈະໃສ່ຝັກແລ້ວເປົ່າອີກລອບ ເພື່ອໃຫ້ຂາຕັ້ງຂຶ້ນສະເໝີກັນ. ເຮົາມາສັງເກດງ່າຍໆເນາະ ຫຼັງຈາກທີ່ວ່າເຮົາໃສ່ຝັກເຂົ້າໄປ ເຮົາເປົ່າອີກລອບ ຂາມັນກໍຈະລຽບງາມ ແລະ ຫົວພຽງກັນທຸກຂາ. ຕໍ່ມາເນາະ ເຮົາກໍຈະມາທຳການວາງ CPU ເນາະ. ຂັ້ນຕອນການວາງເນາະ ເຮົາຕ້ອງມາເບິ່ງເນາະ ພວກຄາບຂີ້ເຫຍື້ອຕ່າງໆເນາະ ບໍ່ໃຫ້ມີຕາມຂາ CPU ເນາະ. ວາງເມັດ CPU ລົງໄປ ບໍ່ຈຳເປັນຕ້ອງໃສ່ຝັກເນາະ ເພາະວ່າເຮົາມີຝັກຢູ່ເມັດແລ້ວ. ເຮົາວາງລົງໄປ ມັນຈະມີຝັກຢູ່ຂາແລ້ວ ເຮົາກໍເປົ່າໃຫ້ຂາມັນຕິດກ່ອນເນາະ. ຫຼັງຈາກເປົ່າຂາໃຫ້ຂາມັນຕິດດີແລ້ວ ເຮົາກໍຈຶ່ງເອົາຝັກເນາະ ມາບີບໃສ່ທາງຂ້າງຕາມແຕ່ລະຈຸດເນາະ ເພື່ອໃຫ້ຝັກໄຫຼເຂົ້າໄປຂາທີ່ວ່າຍັງບໍ່ມີຄາບຝັກ. ຫຼັງຈາກເຮົາໃສ່ຝັກລຽບຮ້ອຍແລ້ວ ເຮົາກໍມາທຳການເປົ່າແລ້ວໃຫ້ເມັດມັນຕິດ. ແລ້ວກໍສະກິດເມັດໜ້ອຍໜຶ່ງເນາະ ເພື່ອເຊັກເພື່ອຄວາມແນ່ໃຈວ່າເມັດຕິດດີຫຼືບໍ່. ແລ້ວເຮົາກໍມາສ່ອງເບິ່ງຂາມັນເນາະ ວ່າຂາແຕ່ລະຈຸດສີ່ມຸມນີ້ແຈບດີຫຼືບໍ່ເນາະ. ຫຼັງຈາກແຈບດີແລ້ວ ຂັ້ນຕອນຕໍ່ໄປເຮົາກໍຈະມາທຳການລອງເບິ່ງເມນບອດເນາະ. ດຽວນີ້ເຮົາໃສ່ຈໍເຂົ້າໄປເນາະ ແລ້ວກໍໃສ່ສາຍຊັບພາຍເຂົ້າໄປເນາະ ແລ້ວກໍຄີບລາຍບັດທອນສະໄລເນາະ ເພື່ອທຳການເປີດເຄື່ອງ. ເບິ່ງກະແສເລີ່ມຕົ້ນເນາະ ເຮົາເລີ່ມເປີດຂຶ້ນຢູ່ປະມານ 10 ປາຍເນາະ ຫຼັງຈາກ 10 ປາຍກໍຂຶ້ນເປັນ 10 ເປັນ 20 ເນາະ. ເຫັນໂລໂກ້ລຽບຮ້ອຍແລ້ວ ສະແດງວ່າເຄື່ອງໂຕນີ້ເປີດຕິດລຽບຮ້ອຍແລ້ວເນາະ. ລອງສຳຜັດເບິ່ງເນາະ ຫຼິ້ນໄດ້ທຸກຢ່າງ. ໂອເຄເນາະ ຖືວ່າຜ່ານເນາະ ການຍົກວາງ CPU ເນາະ ໃຊ້ເວລາຢູ່ປະມານ 20 ປາຍນາທີເນາະ ແຕ່ວ່າເຮົາມາຕັດຄລິບຢູ່ປະມານ 10 ນາທີ. ຂໍຂອບໃຈທຸກຄົນທີ່ຮັບຊົມ ແລະ ຕິດຕາມ.